ມັນຊິແມ່ນຈັ່ງໃດເຄື່ອງ ຕອນນີ້ມາຮອດບ້ານແລ້ວ ເບິ່ງສະພາບນ້ຳຖ້ວມເຮືອນເນາະ. ອັນນີ້ແມ່ນເຮືອນແມ່ຕົວເອງເນາະ ໃກ້ລະ. ໂອ້ຍ ເປັດຕາອີ່ຕົນເດ້ ທັງເປັດທັງໄກ່. ບໍ່ໄດ້ຢູ່ໄດ້ກິນເລີຍເນາະ ແຕ່ອີ່ຕົນເນາະ ທັງອີ່ຕົນເປັດ ອີ່ຕົນໄກ່ ອີ່ຕົນຄົນ. ເປັດມັນໄປໄດ້ລອຍນ້ຳ. ເບິ່ງສະພາບເຮືອນ ຈັກ ຈັກ ຈັກຫຍັງ. ເຂົ້າທາງໃດນີ້? ເຂົ້າທາງໜ້າບ້ານຫວາ? ເຂົ້ານີ້ ເຂົ້າທາງນີ້ ເລີຍເດ້ເນາະ. ອັນນີ້ແມ່ນເຮືອນຕົວເອງເນາະ ເບິ່ງສະພາບນ້ຳ ເລິກສົມຄວນ. ຕູ້ເດ້ ຮະ? ໂອ້ ແມ່ຕູ້ຢູ່ເຮືອນພຸ້ນເດ້ຫະ. ຮອດເຮືອນແລ້ວ. ມາ ລົງ ລົງ. ໂອ້ຍ ມາເກັບລວງ. ລົງໄດ້ປະ? ລົງໄດ້ບໍ່? ຮະ? ເລິກບໍ່? ເອີ ເງິນເຫ່ຍຢູ່ຫົນທາງນະ. ເລິກບໍ່ໃນໄທ? ພຸ້ນນະ. ຮະ? ບໍ່ແມ່ນວ່າ ເບິດເລີຍ. ໂອ້ ໄປຟ້າວໄດ ໄປສົ່ງເລີຍ ໄດ້ດ່ວນໄດ້ນີ້. ຟ້າວໄປໄຂ່ ປ້າຈ່ອຍ ມັນບໍ່ແມ່ນນ້ອຍເດ້ນີ້. ເບິດເລີຍເນາະ ເຮືອນ. ສະພາບບ້ານເນາະ ຕອນນີ້ເນາະ. ຊິຟ້າວໄປໃສເດ້? ຟ້າວໄປ. ໂອ້ຍ ໝານ້ອຍ ໝານ້ອຍຕົນເດ້. ມື້ວານນີ້ ອັນ ເອື້ອຍບອກວ່າໄປສົ່ງໃຫ້ເອື້ອຍຢູ່ຫັ້ນ. ສະພາບເຮືອນຂອງແມ່ເນາະ. ສົ່ງໃຫ້ຢູ່ຫັ້ນ. ເອີຍ ສົ່ງໃຫ້ຕູ້ອັນແພງນີ້ແຫຼະ. ແຊໄປເລີຍ. ເອີ້ນໃສ່ໃຜກໍບໍ່ອັນນັ້ນ ບອກເອົາໂຕກໍບໍ່ນະ. ປ້າ ເຮືອນອາຕຸ້ຍຕົວນັ້ນບໍ? ຂໍເຂົ້າຫ້ອງຕົວເອງກ່ອນ. ໂອ້ຍ ສະພາບເຮືອນຫ້ອງຕົວເອງ. ເຮັດຈັ່ງໃດດີຢູ່ນີ້? ນ້ຳເປັນນ້ຳ ນ້ຳເປັນນ້ຳເລີຍ. ບໍ່ຍັງຫຍັງເລີຍ. ຄົນນ້ອຍນີ້ກໍເອົາເມືອພຸ້ນຊະເດ. ບໍ່ເຫຼືອຫຍັງເລີຍເນາະ. ໄປ ໄປ ເອົາເມືອລູກນ້ອຍຕານ້ອຍເດ. ນ້ຳເປັນນ້ຳ ເຂົ້າຫ້ອງຕົວເອງເບິດເລີຍເນາະ. ໄດ້ ຕູ້ນີ້ລະຊິຕາຍເນາະ. ຕູ້ ໄດ້ ຕູ້ເຄື່ອງຈ່ອຍ. ຕູ້ເຄື່ອງຂອງເຮົາເອງ ບໍ່ຍັງຫຍັງເລີຍ. ໃສ່ຕູ້ຫຍັງເກັບສາຍໃສ່ ຂຶ້ນເທິງຫຼັງຄາ. ເອົາ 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 ເອົາໄວ້ ໄວ້. ຂໍເອກະສານກ່ອນເດີ. ຊ່ຳນີ້ກ່ອນເນາະ.